ສະບາຍດີພໍ່ແມ່ພີ່ນ້ອງເດີ ທີ່ຕິດຕາມຊ່ອງພວກລູກຢູ່ຣັດເຊຍ. ຕອນນີ້ພີ່ນ້ອງເອີຍ ມື້ນີ້ເຮົາກໍຊິພາສີສຸກມາເບິ່ງ ເພິ່ນຢາກເຫັນອັນແປກໆທີ່ເຮົາລົງຄລິບໄປມື້ກ່ອນ. ເພິ່ນຫັ້ນຢາກສົນໃຈເລື່ອງຄວາມຮັກຫຼາຍພີ່ນ້ອງເອີຍ. ຄວາມຮັກຢູ່ຣັດເຊຍຕ້ອງໄດ້ໃສ່ກະແຈ. ຢູ່ໃສ? ນີ້ ໄປເບິ່ງຫັ້ນແຫຼະ ຢາກເຫັນນະ. ນີ້ໄປເບິ່ງພີ່ນ້ອງເອີຍ. ນີ້ເຫັນບໍ່ຫັ້ນ ໜ່ວຍບັກໃຫຍ່ຫັ້ນ. ຄວາມຮັກຂອງເຈົ້າ ມັກອົກຫັກ ແລ້ວເຈົ້າຕ້ອງເຮັດແນວນີ້ ສີສຸກເອີຍ. ອັນນີ້ກໍແປກພີ່ນ້ອງເອີຍ ເຮົາກໍຢາກວ່າ ວ່າເຖິງພຸ້ນນະ ໜ່ວຍບັກໃຫຍ່ ຂອງເຈົ້າຕ້ອງເຮັດແນວນີ້ ສີສຸກເອີຍ. ຄວາມຮັກຂອງເຈົ້ານະ ອັນນີ້ນີ້ ຕ້ອງໄດ້ໃສ່ກະແຈ. ຄືວ່າບ່າວສາວນີ້ລົມກັນແມ່ນບໍ່ນີ້? ລົມກັນລະຕົກລົງເປັນແຟນກັນລະມາໃສ່ກະແຈອັນນີ້. ໂອ້ ນີ້ກໍເປັນຫາກຮູ້ພີ່ນ້ອງເອີຍ. ຖ້າເວລາເລີກກັນນີ້ລະ ສົມມຸດວ່າໄປຕ່າງປະເທດຊິ ໄດ້ກັບມາໄຂອອກໄດ້ນີ້ເນາະ. ອັນນີ້ຊື່ໄດ້ນີ້ນະ ແຕ່ ແມ່ນລະ ອ່ານບໍ່ໄດ້ ມັນເປັນຊື່ຫຍໍ້ຊື່. ອັນນີ້ນີ້ວັນທີ ປີ 2022. ແມ່ນລະ ແຕ່ວ່າມາບໍ່ເຫັນຕົວນີ້ລະ ສະແດງວ່າ ຄວາມຮັກ ແຕກສະຫຼາຍໝົດລະ ໝຸ່ນເລີຍປຸ້ຍໝົດລະພີ່ນ້ອງ. ໄປເບິ່ງຫຼາຍໆບ່ອນ ບໍ່ຫຼາຍ. ນີ້ເດ້ ຕົ້ນນ້ອຍໆນີ້ກໍແມ່ນແມ່ນບໍ່ນີ້? ເອີ ເຄີຍເຫັນຕັ້ງແຕ່ຢູ່ອັນແບບຍີ່ປຸ່ນຫວາ ຢູ່ປະເທດຍີ່ປຸ່ນຫວາ ຂົວແຫ່ງຄວາມຮັກນະນີ້. ຢູ່ຣັດເຊຍກໍເລີ່ມເຮັດລະພີ່ນ້ອງເອີຍ. ໄປ ບໍ່ເຂົ້າໃຈຕົວນັ້ນ ບໍ່ເຂົ້າໃຈ ແຕ່ຮັກແມ່ນລະ ເພາະວ່າແຕ່ກີ້ບໍ່ມີ ມາເມື່ອກ່ອນມາຂົວອັນລະບໍ່ມີ. ພຸ້ນນະ ບັກຫຼາຍໆ ສຸກ. ເຮົາກໍບໍ່ເກັ່ງພາສາ ຄັນເກັ່ງພາສາເຮົາກໍຊິຖາມເພິ່ນຢູ່ພີ່ນ້ອງ ວ່າຄວາມໝາຍຫຍັງເນາະ. ແມ່ນແລ້ວ ໄປ ລຶກແທ້ໆນີ້ມັນແມ່ນຫຍັງແທ້? ເດ້ ມື້ນັ້ນຍັງມີນ້ອຍ ມື້ນີ້ແຮງຫຼາຍຈົນມາຮອດພີ້ລະ ສີສຸກ. ເອົາ ພີ່ນ້ອງເອີຍ ອັນນີ້ກໍຖືວ່າເປັນແປກຂອງເຮົາພີ່ນ້ອງ ທີ່ເຮົາ ສຳລັບເຮົາເດ້ ເຮົາບໍ່ເຄີຍເຫັນພີ່ນ້ອງ ແນວນີ້ນະ ແບບຄວາມໝາຍຂອງຄວາມຮັກພີ່ນ້ອງ. ບ້ານເພິ່ນຄືຊິຍິ່ງໃຫຍ່ແຮງພີ່ນ້ອງເອີຍ ກໍເບິ່ງແຕ່ເພິ່ນຍ່າງຈັ່ງຊີ້ແຫຼະເນາະ ແບບເຖົ້າແກ່ກໍຍັງຮັກແພງກັນ ຈູງແຂນກັນໄປ. ນີ້ ສີສຸກ ນີ້ ແຕ້ມຫົວໃຈໃສ່ອີກ. ແມ່ນແຫຼະ ອັນຄວາມໝາຍແມ່ນແທ້ໆ ພີ່ນ້ອງເອີຍ. ແມ່ນແລ້ວ ຫຼືວ່າພີ່ນ້ອງເຫັນບໍ່ ຢູ່ຕ່າງປະເທດ ຫຼືວ່າປະເທດໃດ ພີ່ນ້ອງເອີຍ ກໍຝາກເມັ້ນໃຫ້ພວກລູກຢູ່ພີ້ໄດ້ຮູ້ແດ່ເດີ ພີ່ນ້ອງເອີຍ ວ່າເພິ່ນເຮັດກ່ຽວກັບຫຍັງ ຢູ່ເມືອງນີ້ ເພິ່ນວ່າຊິເປັນແນວໃດ. ນີ້ໃສ່ເບິດເດ້ ແຕ່ລະບ່ອນນີ້ຍາວເລີຍ ບາງບ່ອນຈະເປັນຮົ້ວເປັນປຸ້ມເລີຍ ຖືວ່າເປັນບ່ອນທີ່ຊົມໜາວພີ່ນ້ອງ ບ່ອນນີ້ນະ. ຜູ້ໃດມັກອາກາດແບບໜາວໆ ລົມພັດ ຕ້ອງມາຢືນຊົມວິວຢູ່ນີ້ພີ່ນ້ອງເອີຍ. ສຳລັບຄົນລະ ມີແດດນີ້ແມ່ນລະໄດ໋ ມີອາບແດດນີ້ນະ ຄົນຣັດເຊຍມາອາບແດດຢູ່ນີ້ນະ. ອັນນີ້ກໍຖືວ່າເປັນຂົວແຫ່ງຄວາມຮັກ ຊື່ຂອງຂົວພີ່ນ້ອງເອີຍ ເປັນພາສາຣັດເຊຍກັບຂົວແຫ່ງຄວາມຮັກເມືອງຈູເມັນ ປະເທດຣັດເຊຍ. ພໍເຮົາລົງໄປລະຄລິບໜຶ່ງ ລະສີສຸກກໍຢາກເຫັນພີ່ນ້ອງເອີຍ ລະກໍພາສີສຸກມາເບິ່ງນຳ. ຊິພາໄປຮອດໃສນີ້? ຂ້າມໄປພຸ້ນ ຂ້າມໄປຟາກນັ້ນເລາະເບິ່ງຊະລະ ຍ່າງຫຼິ້ນຍ່າງຫົວຕາມພາສາ. ອໍ ສີສຸກຕົວນັ້ນ ໂອ້ໂຫ ວ່າຕົວນີ້ນີ້ໝານສຸດລະ ຕົວນີ້ນະ ກາງເດ້ ຢູ່ກາງຂົວເດ້. ຈັກໜ່ວຍຫັ້ນເບິ່ງເດີ ສີ່ ຫົກ ແປດ ເກົ້າໜ່ວຍ ເກົ້າໜ່ວຍ ແມ່ນອີ່ຫຼີພີ່ນ້ອງ. ແຕ່ວ່າຄວາມຮັກ ກ່ຽວກັບຄວາມຮັກແທ້ໆນີ້ນະ ລັອກໄວ້ນີ້ນະ ລັອກແລ້ວນະ ແບບຄົບກັນແລ້ວລັອກເລີຍ ບໍ່ໃຫ້ແບບມີໃຜນອກໃຈກັນນະ ບໍ່ໃຫ້ນອກໃຈກັນ. ມື້ໃດສົມມຸດວ່າຜູ້ບ່າວຜູ້ສາວໄປຕ່າງແດນ ປໍ ຫາກະຊິສັງເກດ ຫາກະຊິເຫັນ ກໍແຕ່ກີ້ບໍ່ເຫັນຫຍັງຫວາ ແຕ່ກີ້ບໍ່ເຫັນ ຈົນລຽນສຸດພຸ້ນນະ ພຸ້ນນະ ເອົາແບບມາຊິໄດ້ໂປຣໂມດກະແຈຂາຍນະນີ້ນະ ຈະເອົາກະແຈມາຂາຍເດ້ພີ່ນ້ອງ ກະແຈຂາຍ. ນີ້ມີຊື່ໄດ້ ຄົບກັນໄດ້ ວັນທີ 25 ເດືອນ 2 2025 ເອົາ ຄົບໃໝ່ໆ ໃໝ່ໆ ເຮົາກໍໄດ້ປີໜຶ່ງ 9 ເດືອນພຸ້ນ. ອັນນັ້ນແຮງຄັກ ໄປໃສ່ຢູ່ພຸ້ນເລີຍ ໂອ້ ຄົນຫຼາຍ ຜູ້ດຽວເລີຍຢູ່ພຸ້ນ ຕ້ອງກ້ອງຢູ່ພຸ້ນ ແຕກສະຫຼາຍລະຕິ ໝຸ່ນປຸ້ຍໝົດລະ ສອງຟາກເບື້ອງພີ່ນ້ອງ. ອັນນີ້ກໍຖືວ່າແປກອີກອັນໜຶ່ງເນາະ ທີ່ບ້ານເຮົາບໍ່ມີເດ້ບໍ່ ບໍ່ມີ. ອັນນີ້ຖືວ່າແບບກ່ຽວກັບຄວາມຮັກລ້ວນໆ ພີ່ນ້ອງ ຢູ່ນີ້ນະ. ເຮືອກໍເປັນຄ້າງນ້ຳແຫຼະພີ່ນ້ອງ ເຮືອໄປບໍ່ໄດ້ລະ ນ້ຳນີ້ນະ ເປັນນ້ຳແຂງໝົດລະ ປິດ ປິດການສັນຈອນ. ໝົດລະ ອີກເທົ່າໃດ ປະມານ 6 ເດືອນເນາະ. ນີ້ ປໍ ຫຼາຍເດ້ສີສຸກ ແຮງຫຼາຍຂຶ້ນ ຫຼາຍຂຶ້ນ. ປໍ ປຸ່ມນັ້ນ ໂອ້ ແຕ່ວ່າຄົນຫຼາຍເດີມື້ນີ້ເດີ ເນາະ ເບິ່ງຂ້າງຫຼັງເຕັມເລີຍ ອາກາດບໍ່ໜາວຫຼາຍຕິ. ຄູ່ບ່າວສາວພີ່ນ້ອງເອີຍ. ເຖົ້າກໍຍັງຮັກກັນ ບ້ານເພິ່ນນະ. ບໍ່ ບ້ານເຮົາແມ່ນຢູ່ໃຜຢູ່ມັນຕິແມ່ນບໍ່? ຢູ່ໃຜຢູ່ມັນແຫຼະ. ກິນເຂົ້າແລ້ວໄປຢູ່ໃຜຢູ່ມັນໄດ໋ ຄັນເຖົ້າມາບັດນີ້ແລ້ວນະ ບໍ່ໄດ້ມາວົນກັນອີກໄດ໋ຫັ້ນນະ. ແຕ່ວ່າຜູ້ໃດມີຊູ້ມີແຟນ ວ່າງຈາກວຽກງານແລ້ວແມ່ນບ່ອນນີ້ແມ່ນບໍ່? ເອີ ນັດເຈີກັນນີ້ ນັດເຈີກັນຢູ່ນີ້ ເປັນວ່າເປັນບ່ອນເຕົ້າໂຮມກັນຄົນ ບ່ອນເຕົ້າໂຮມແຫ່ງຄວາມຮັກຂອງເມືອງ. ພາສີສຸກມາເບິ່ງ ເພິ່ນກໍຢາກເຫັນ ເພິ່ນວ່າ ພີ່ນ້ອງເອີຍ. ສຳລັບມື້ພັກຮຽນ ເຮົາກໍມາເລາະຖ່າຍໃຫ້ພີ່ນ້ອງເບິ່ງທາງບ້ານ ແລ້ວກໍພີ່ນ້ອງພໍ່ລຸງແມ່ປ້າ ຜູ້ທີ່ເພິ່ນເຄີຍມາຮຽນຢູ່ສະໄໝໂຊວຽດແຕ່ກີ້ ເພິ່ນກໍຊິຄິດຮອດຄິດເຖິງສະພາບແວດລ້ອມອະດີດສະຫະພາບໂຊວຽດແຕ່ກີ້ ເພິ່ນກໍມາເມັ້ນໃຫ້ກຳລັງໃຈພວກເຮົາມາຮຽນຢູ່ພີ້ ພີ່ນ້ອງເອີຍ. ເຮົາກໍບໍ່ມີຄລິບຫຍັງທີ່ຫຼາກຫຼາຍຫຍັງ ພີ່ນ້ອງເອີຍ ມີແຕ່ຊີວິດປະຈຳວັນຈັ່ງຊີ້ລະ ໃນການມາສຶກສາຮ່ຳຮຽນຢູ່ປະເທດຣັດເຊຍ ພີ່ນ້ອງເອີຍ. ກໍມີແຕ່ບັນຍາກາດທີ່ແບບບໍ່ຄືບ້ານເຮົາຫັ້ນລະ ພີ່ນ້ອງ. ນີ້ບ້ານເພິ່ນ ຈາກມຸມສູງກັບຫຼັງຄາບ້ານກໍຊິເປັນແນວນີ້ ພີ່ນ້ອງເອີຍ. ຂາວຈົນພຸ້ນ ຂາວຈົນພຸ້ນ. ຄັນຕົກແຮງນີ້ລະແມ່ນເພິ່ນໄດ້ໄປປັດອອກ ຄັນບໍ່ປັດກໍຊິຍຸບເດ້ ພີ່ນ້ອງເອີຍ ຫຼັງຄາບ້ານເລີຍ. ຂົວນີ້ກໍເປັນສຳລັບແຕ່ເຮົາຍ່າງ ເພື່ອເປັນລົດຖີບບໍ່ ມີຫຍັງກໍບໍ່ສາມາດມາໄດ້ ສຳລັບໃຫ້ຄົນຍ່າງໂດຍສະເພາະ. ເຮົາຊິກັບຂຶ້ນໄປທາງນີ້ອີກຫວາ? ເອີ ກັບກໍກັບ. ເອົາ ພີ່ນ້ອງ ເຮົາກໍຊິຖ່າຍເບິ່ງແບບຍາວໆເລີຍ. ນີ້ສຳລັບເມືອງນີ້ ພີ່ນ້ອງເອີຍ ຄົນລາວມາສຶກສາຢູ່ພີ້ ຊີວິດແຕ່ລະມື້ແຕ່ລະວັນ ພີ່ນ້ອງເອີຍ. ຄັກບໍ່ສີສຸກ? ຄັນບ້ານເຮົາມີແນວນີ້ຊິຄັກບໍ່? ໂອ້ ຄັກຂະໜາດ. ຢູ່ບ້ານເຮົາກໍມີຂົວນະ ມີຫຼາຍ ແຕ່ວ່າບໍ່ມີຂົວແບບນີ້ ບໍ່ມີແບບຄວາມໝາຍຂອງຂົວແຫ່ງຄວາມຮັກເນາະ. ອັນນີ້ຖືວ່າລົດຈະບໍ່ໄດ້ອັນນັ້ນເລີຍແມ່ນບໍ່? ບໍ່ໄດ້ທ່ຽວ ບໍ່ໄດ້ສັນຈອນເນາະ. ບໍ່ ບໍ່ໄດ້ ມີແຕ່ຄົນຍ່າງ ແຕ່ຄົນຍ່າງຢ່າງ ແຕ່ຄົນຍ່າງ ແຕ່ຄົນຍ່າງຫຼິ້ນຍ່າງຫົວ. ຄັນບ້ານເຮົາມີຫິມະເດ້ ນີ້ ອັນນີ້ນະ ອັນວ່າຫັ້ນສະລູດໄດ້ຫັ້ນນະ. ຄັກແທ້ນະ. ມີແຕ່ວ່າຢາກໄປທາງໃດລະ ມີແຕ່ສັ່ງເອົາ ພີ່ນ້ອງເອີຍ ສະບາຍ. ໃຫ້ພໍ່ເປັນຜູ້ພາໄປເນາະ. ອັນນັ້ນເດ້ ມຽງເພິ່ນຄືໄປຖ່າຍຮູບຢູ່ຫັ້ນ. ເປັນໝູ່ບ້ານເນາະ ບ້ານເພິ່ນກໍໄດ້ເນາະ. ຄືວ່າຄືເປັນແບບທາງຊົນນະບົດບໍ່? ອອກ ເອີ ອອກໄປພຸ້ນລະເປັນແບບເຂດນອກ ຊານເມືອງ. ຊານເມືອງນີ້ຄືວ່າສຳຄັນແຮງເດ້ພີ່ນ້ອງ ແບບວິຖີຊີວິດຂອງເຂົາເຈົ້າໃຊ້ແບບ ເຫັນຄລິບໃຫຍ່ໆເພິ່ນເຮັດເນາະ. ຄັນມີເຮືອນເປັນຫຼັງ ຫຼັງມັນມີ ຄືວ່າຊອກຍາກໄດ໋ເນາະ. ເອີ ບໍ່ຄ່ອຍຈະມີ. ພີ່ນ້ອງເອີຍ ເມືອງໜາວ ສຳລັບເມືອງໜາວ ເຂດຣັດເຊຍ. ອໍ ເບິ່ງຫຼັງຄາບ້ານເນາະ ເປັນແນວນີ້ເລີຍ. ເອົາ ພີ່ນ້ອງເອີຍ ສຳລັບມື້ນີ້ກໍຊິກັບ ພາສີສຸກກັບກ່ອນ ພີ່ນ້ອງເອີຍ ເພາະວ່າອາກາດກໍວ່າບໍ່ໜາວ ແຕ່ເວລາເຮົາມາຢູ່ດົນມັນກໍໜາວ ພີ່ນ້ອງເອີຍ ກໍເຢັນ ຢ້ານເປັນຫວັດເປັນໄອ. ແລ້ວກໍພາສີສຸກມາຍ່າງຫຼິ້ນ ແລ້ວກໍຖ່າຍຄລິບໃຫ້ພີ່ນ້ອງເບິ່ງທາງບ້ານ ພີ່ນ້ອງເອີຍ. ສຳລັບພວກເຮົາທີ່ມາຮຽນຢູ່ພີ້ ການໃຊ້ຊີວິດແຕ່ລະມື້ແຕ່ລະວັນ ນອກຈາກໄປຕະຫຼາດໄປຕະລີ ເລາະຊື້ເຄື່ອງໃນຫ້າງໃນຮ້ານຂອງຣັດເຊຍ ແລ້ວເຮົາກໍຖ່າຍຊີວິດປະຈຳວັນຂອງພວກເຮົາແຕ່ລະມື້ໃຫ້ພີ່ນ້ອງເບິ່ງ ຜູ້ທີ່ຕິດຕາມຊ່ອງ ພີ່ນ້ອງເອີຍ. ເຮົາກໍກັບສີສຸກກໍຂອບໃຈຫຼາຍໆ ພີ່ນ້ອງທີ່ເປັນຫ່ວງເປັນໃຍ ແລ້ວກໍມາຮັບຊົມໃຫ້ກຳລັງໃຈ. ເອົາ ພີ່ນ້ອງ ສຳລັບມື້ນີ້ກໍຊິກັບກ່ອນເດີ ຢູ່ປະເທດຣັດເຊຍເດີພີ່ນ້ອງ ບໍ່ແມ່ນຢູ່ຍີ່ປຸ່ນ ຖືວ່າຂົວແຫ່ງຄວາມຮັກ. ພາສີສຸກມາເບິ່ງ ເພາະວ່າສີສຸກຫັ້ນຄວາມຮັກກຳລັງມີບັນຫາ ຕ້ອງໃຫ້ສີສຸກມາຊອກຊື້ກະແຈໄປໃສ່ຄືເພິ່ນໄວ້ ໃສ່ກະແຈໄວ້ກ່ອນ. ເອົາ ເຈີກັນໃໝ່ຄລິບໜ້າພີ່ນ້ອງເອີຍ ບາຍບາຍ.